ໄດ້ຂ່າວວ່າເພິ່ນຊິມາທາງນ້ຳໃຫ້ບໍ່ມື້ນີ້? ໂດຍ ເພິ່ນຊິມາເຈາະນ້ຳໃຫ້. ໂອ້ ຍັງບໍ່ທັນໄດ້ມາບໍ່? ໂດຍ ນ້ອງກໍຖ້າເພິ່ນ ເພິ່ນວ່າ 7-8 ໂມງເດີ. ເພິ່ນວ່າຊິມາມື້ນີ້ເນາະ? ໂດຍ ເພິ່ນວ່າຊິມາມື້ນີ້. ໂອ້ ແຕ່ວ່າກໍຍັງບໍ່ທັນໄດ້ເຫັນມາເນາະ? ໂດຍ. ພີ່ນ້ອງເອີຍ ບາງເທື່ອເຈົ້າເພິ່ນຕິດທຸລະເພິ່ນບໍ່ຈັກເນາະ. ໂດຍ. ພີ່ນ້ອງເອີຍເນາະ ລົດທາງນ້ຳມາແລ້ວພີ່ນ້ອງເອີຍເນາະ ກຳລັງວ່າຊິກັບ ລົດນ້ຳມາພໍດີ ໄປທາງນ້ຳໃຫ້ນ້ອງກິກເດີພີ່ນ້ອງເດີເນາະ ມາແລ້ວ ພໍດີ 12 ໂມງ ເກືອບບ່າຍໂມງເນາະ ກໍໜ້າຈະແລ້ວຢູ່ພີ່ນ້ອງເອີຍ. ທາງອັນວ່າແມ່ນ້ອງອີເພິ່ນກຳລັງພາໄປເນາະ. ເອົາ ພີ່ນ້ອງເອີຍເນາະ ເປີດຄາບເປີດຄລິບມາມື້ນີ້ກະຢູ່ໝ່ອງພັກໝ່ອງເຊົາຂອງທາງນ້ອງກິກເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ມື້ນີ້ຫຼັງຈາກທີ່ວ່າເນາະ ເຂົ້າໄປຫາທາງນ້ອງອີພີ່ນ້ອງເອີຍເນາະ ກັບທາງບ່າວແກ້ວໃນເພິ່ນຢູ່ຫັ້ນພີ່ນ້ອງເອີຍ ໄດ້ຂ່າວວ່າທາງນ້ອງເພິ່ນມີຂ່າວດີມື້ນີ້ເນາະ ວ່າຈະທາງນ້ຳນີ້ແຫຼະພີ່ນ້ອງເອີຍ. ໂທ້ເນາະ ຂອງເພິ່ນກໍບໍ່ມີຮອດອັນແບບນີ້ເນາະ ບໍ່ມີຮອດຄໍ ຂອງເພິ່ນກໍພີ່ນ້ອງເອີຍ ຂອງຫາປູຫາປາເນາະ ຂອງໃສ່ຫັ້ນໃສ່ນີ້ເພິ່ນນັ້ນແຫຼະ. ໂອ້ ໂອ້ ທັງນ້ຳທັງໃນເຕັມສາບລາບຢູ່ພີ່ນ້ອງເອີຍເນາະ. ຄັກອີ່ຫຼີອັນນີ້ພີ່ນ້ອງເອີຍ. ໂອ້ ຮົ່ມກໍໝາກຄໍ້ເພິ່ນກໍຄັກອີ່ຫຼີອັນນີ້ເນາະ ຮົ່ມເຢັນດີຄັກອີ່ຫຼີພີ່ນ້ອງເອີຍ. ໂອ້ ທາງນ້ອງກິກພີ່ນ້ອງເອີຍເນາະ. ໂທ້ ໂດຍ ໂດຍ ສຳບາຍດີ. ສຳບາຍດີ. ໂດຍ ສຳບາຍດີນ້ອງກິກເນາະ. ໂດຍ. ຢູ່ກັບ ຢູ່ກັບຫຼານ. ຫຼານບໍ່? ໂດຍ. ບໍ່ແມ່ນນ້ອງບໍ່? ບໍ່ແມ່ນ ນ້ອງເຂົາໄປໂຮງຮຽນ. ເອີ ເພິ່ນໄປໂຮງຮຽນແລ້ວມື້ນີ້. ໂດຍ ໂດຍ ໃສ່ໄມບ່າວຢູ່. ໂດຍ. ໂອ້ ໄດ້ກິນນົມບໍ່ເອີຍນະ? ໂດຍ. ໄດ້ກິນນົມ. ຄືໄດ້ຂ່າວວ່າເພິ່ນຊິມາທາງນ້ຳໃຫ້ບໍ່ມື້ນີ້ນະ? ໂດຍ ເພິ່ນຊິມາເຈາະນ້ຳໃຫ້. ໂອ້ ຍັງບໍ່ທັນໄດ້ມາບໍ່? ໂດຍ ນ້ອງກໍຖ້າເພິ່ນ ເພິ່ນວ່າ 7-8 ໂມງເດີ. ເພິ່ນວ່າຊິມາມື້ນີ້ເນາະ? ໂດຍ ເພິ່ນວ່າຊິມາມື້ນີ້. ໂອ້ ແຕ່ວ່າກໍຍັງບໍ່ທັນໄດ້ເຫັນມາເນາະ? ໂດຍ. ພີ່ນ້ອງເອີຍ ບາງເທື່ອເຈົ້າເພິ່ນຕິດທຸລະເພິ່ນບໍ່ຈັກເນາະ. ໂດຍ. ຕິດທຸລະກໍເລີຍບໍ່ໄດ້ມາບໍ່ຈັກເນາະ. ໂດຍ. ເພິ່ນບໍ່ໄດ້ໂທບອກບໍ່? ນ້ອງບໍ່ໄດ້ເບີເພິ່ນ ໄປໃຫ້ແມ່ເຖົ້າເຂົານ້ອງອີພຸ້ນແຫຼະໂທໃຫ້. ເພິ່ນວ່າຊິມາມື້ນີ້ເນາະ ທາງນີ້ກໍຕຽມໄວ້ເບິດແລ້ວເນາະ ເຄື່ອງ. ໂດຍ ນ້ອງຕຽມໄວ້ແລ້ວ. ເອີ ທາງຢູ່ໝ່ອງໃດລະ? ທາງຢູ່ໝ່ອງນັ້ນ ນ້ອງວ່າຖ້ານ້ຳແຫ້ງກໍ ຖ້າມີນ້ຳ ຢູ່ໝ່ອງອັນວ່າເຮົາຕັ້ງຖັງນະບໍ່? ໂດຍ. ເອີ ຖ້າບໍ່ມີໝ່ອງຫັ້ນກໍມາເບິ່ງໝ່ອງນີ້. ເອີ ແຖວນີ້ເນາະ. ໂດຍ. ໃຫ້ເພິ່ນຢາມເບິ່ງກ່ອນເນາະ. ໂດຍ ໃຫ້ເພິ່ນຢາມເບິ່ງກ່ອນ. ເອີ ດີແລ້ວ ກໍຊິໄດ້ອັນນ້ຳໃຊ້ສະດວກສະບາຍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ພຸ້ນນະ ເພິ່ນ ທາງນ້ອງເພິ່ນໄປຕັກນ້ຳມື້ນະ. ໂດຍ. ໂທ້ ວ່າເພື່ອຊິຮອດເນາະ. ໂດຍ. ເອີ ເພື່ອຊິຮອດກະບໍ່ຖ້າ ຖືວ່າບໍ່ທຳມະດາ. ໂດຍ. ທາງໃດອັນເພິ່ນຊິທາງໃຫ້ ບ່າວຫຍັງ? ບ່າວລີ ເພິ່ນບອກວ່າ ເພິ່ນບອກນ້ອງນະ ເພິ່ນຊິມາທາງນ້ຳໃຫ້ ແລະນ້ອງກໍຖ້າເພິ່ນ. ບ່າວລີເນາະ ເພິ່ນຊິມາທາງນ້ຳໃຫ້. ໂດຍ. ເອີ ດີໃຈນຳ. ໂດຍ. ນ້ອງກິກເພິ່ນ ພີ່ນ້ອງເອີຍ. ໂດຍ. ຊິມີນ້ຳໃຊ້ສະດວກສະບາຍ ເພາະວ່າຢູ່ນີ້ກໍຫຼາຍປີ ແຕ່ວ່າຫາກບໍ່ໄດ້ມີນ້ຳ ນ້ຳບາດານບໍ່? ບໍ່ມີ. ບໍ່ມີບໍ່? ໂດຍ. ນ້ອງກໍຂໍໃຊ້ນຳແມ່ຂອງນ້ອງແລງນີ້ເດ້. ເອີ ນ້ອງນີ້ບໍ່? ໂດຍ. ແລ້ວນ້ອງນີ້ເພິ່ນມີແລ້ວ? ໂດຍ ເພິ່ນມີ. ອໍ ນ້ຳຢູ່ອັນໝ່ອງນ້ອງແລງນະ ມີແລ້ວເນາະ? ໂດຍ ເພິ່ນມີ. ເບິ່ງໃຫ້ຈັບເຈື່ອໜ້ອຍເບິ່ງ. ເອີ. ຫຼານຕິ? ຫຼານ. ແມ່ເພິ່ນໄປໃສ? ແມ່ເພິ່ນໄປທຳງານຢູ່ຝັ່ງໄທ. ໂອ້ ແລ້ວອັນເພິ່ນປະຫຼານໄວ້ເນາະ. ໂດຍ ເພິ່ນປະລູກໄວ້. ປະລູກໄວ້ ກໍບໍ່ໄດ້ເອົາໄປນຳ. ໂດຍ. ພໍ່ເພິ່ນເດ້? ພໍ່ເພິ່ນກໍໄປນຳກັນບໍ່? ພໍ່ເພິ່ນກໍໄປນຳກັນ. ໃຊ່ ພໍ່ແມ່ເຈົ້າໄປທາງໃດເບິດ? ຄື ແມ່ໄປຢາມພີ່ນ້ອງເພິ່ນວ່າ ເຫັນເພິ່ນເອົາໄປຢາມປ້າວ່າ. ຢາມປ້າຢູ່ໃສລະ? ເພິ່ນໄປໂຮງໝໍ. ໂອ້ ໄປໂຮງໝໍ. ໂດຍ. ໄປຢ້ຽມເພິ່ນຢູ່ໂຮງໝໍພຸ້ນ. ໂດຍ. ອໍ ເພິ່ນໄປແຕ່ເຊົ້າພຸ້ນບໍ່? ໂດຍ ເພິ່ນຫາກໍໄປມື້ກີ້ນີ້ເດ້. ພໍ່ເຈົ້າເດ້ຊະ? ພໍ່ໄປຫຼິ້ນນຳແມ່ ໄປຫຼິ້ນນຳແມ່ເຖົ້າ. ໂອ້ ເສື້ອອູ່ກໍເປັນຕາຂາດແທ້ນີ້. ບໍ່ຂາດ. ບໍ່? ໂດຍ ມັນ ມີພໍ່ເຖົ້າຜູ້ໜຶ່ງແຫຼະ ພໍ່ເຖົ້າ ນ້ອງເອີ້ນເພິ່ນພໍ່ເຖົ້າຕຸ້ຍ ເພິ່ນຕຸ້ຍ ເພິ່ນມານັ່ງກັບເປນີ້ແຫຼະ ມັນອ່ອນລົງ ເຊືອກມັນບໍ່ຂາດ. ແລ້ວກໍຢູ່ເອົາຫຼານໄປນີ້ແຫຼະເນາະ. ໂດຍ ຢູ່ເອົາຫຼານ. ມີທາງຕາພໍ່ເພິ່ນກໍຕຽມນ້ຳໄວ້ບໍ່? ໂດຍ ນ້ອງກໍຕຽມໄວ້ແຕ່ມື້ວານນີ້ພຸ້ນ. ໄປແກ່ເອົາບໍ່ນ້ຳ? ນ້ອງໄປແກ່ເອົາ. ແລ້ວກໍຜູ້ຕົວໜຶ່ງນ້ອງວ່າຊິໄປຫາບເອົາບັດນີ້. ໄປແກ່ເອົາແລ້ວກໍຫາບໃສ່ເນາະ. ໂດຍ. ເພາະວ່າມັນຕ້ອງໃຊ້ນ້ຳຕະຫຼອດເດ້ເນາະ. ໂດຍ. ໃຊ້ນ້ຳຕະຫຼອດເລີຍພີ່ນ້ອງເອີຍ. ໂດຍ. ຕ້ອງໄດ້ລ້ຽງນ້ຳຕະຫຼອດ. ຄືຂອງນ້ອງອີນັ້ນກໍແຮງໄດ໋ນ້ຳ. ໂດຍ. ໄດ້ໄປເບິ່ງຢູ່ບໍ່? ນ້ອງຍັງບໍ່ທັນໄດ້ໄປ ເພິ່ນກໍບອກວ່າໄປຕັ້ງເອົາເດີ ເພິ່ນມາຫຼິ້ນນຳນ້ອງມື້ກີ້. ແມ່ເຖົ້າເພິ່ນມາຫຼິ້ນນຳ. ເພິ່ນຫາກະເມືອມື້ກີ້ນີ້ເດ້. ຄັກແລ້ວຊະພີ່ນ້ອງເອີຍເນາະ ມີນ້ຳ ໂດຍ ມີໃນໃຊ້ກະຄືວ່າສຳຄັນທີ່ສຸດແຫຼະເນາະ. ໂດຍ. ເລື່ອງນ້ຳພີ່ນ້ອງເອີຍ ແບບວ່າແຕ່ກ່ອນນະ ໄປສຸມເອົາຢູ່ບ້ານນ້ອງແດງເນາະ. ນ້ອງແດງຢູ່. ແລ້ວກະບັດນ້ຳໃຊ້ນ້ຳຫຍັງກະ ນ້ຳກິນນ້ຳຫຍັງໄດ້ຊະລະ? ນ້ຳກິນຢູ່ຫ້ວຍ. ນ້ຳເນາະ ນ້ຳໄອ້ ນ້ຳສ້າງບໍ່? ໂດຍ. ນ້ຳສ້າງຂວັດ. ນ້ຳສ້າງເນາະ. ໂດຍ. ນ້ຳສ້າງ. ໂດຍ. ພາກັນກິນນ້ຳສ້າງ ນ້ຳໃຊ້ກໍເປັນ ໂດຍ ນ້ຳ ແມ່ເຈົ້າຢູ່ບໍ່ອີ່ຫຼ້າມື້ນີ້? ຕັດຮົ້ວ. ເພິ່ນບໍ່ຢູ່ ເພິ່ນໄປຕັດໄມ້. ບໍ່? ເຂົາມາເຮັດຮົ້ວເພິ່ນ. ອໍ ໃຜເອົານົມໃຫ້? ບໍ່ຮູ້ຊື່ເພິ່ນ. ບໍ່ຈື່ ຍັງບໍ່ຈັກບໍ່? ໂດຍ. ເອີຍ ພີ່ນ້ອງເອີຍ ຈື່ແຕ່ໜ້າ ບໍ່ຈື່ຊື່. ບ່າວເດ້ ຈື່ຢູ່ບໍ່? ຮະ? ບໍ່ຈື່. ເອົ້າ ເວົ້າດີນີ້. ໂດຍ. ເອົ້າ ບໍ່ຈື່ຈັ່ງໃດ ມື້ນັ້ນຍັງ ມື້ນັ້ນກໍຜູ້ພາກັນໄປຕັກນ້ຳຢູ່ໜອງຢູ່. ນ້ອງບໍ່ຈື່ຊື່. ບໍ່ຈື່ຊື່. ໂດຍ. ແຕ່ຈຳໜ້າໄດ້ຢູ່ເນາະ. ໂດຍ ຈຳໄດ້. ຄືວ່າແຫຼະ ບໍ່ໄດ້ມາເລື້ອຍເນາະ. ໂດຍ. ບໍ່ໄດ້ມາຫານ້ອງ. ບ່າວແກ້ວນະ ນ້ອງຈື່ກັບບ່າວລີ. ເຂົາບ່າວບີເພິ່ນນະຈື່. ເພາະວ່າບໍ່ໄດ້ມາຫານ້ອງເພິ່ນເລື້ອຍ ພີ່ນ້ອງເອີຍເນາະ. ໂດຍ. ເປັນເທື່ອທີສອງເນາະ. ໂດຍ. ບ່າວແສນເດີ. ໂດຍ. ບ່າວແສນ. ໂດຍ. ຢ່າວ່ານ້ອງເພິ່ນບໍ່ຈື່ ພີ່ນ້ອງເອີຍເນາະ. ໂດຍ. ແລ້ວບ່າວມາຢ້ຽມເບິ່ງອີກມື້ນີ້ກະເນາະ ເພາະວ່າ ໂດຍ ໄດ້ຍິນຂ່າວວ່າຊິໄດ້ນ້ຳວ່າຊັ້ນນະ. ໂດຍ ເນາະ ກໍເລີຍມາ. ນ້ອງຂໍອະນຸຍາດໄອ. ໂດຍ ໄດ້ຂ່າວວ່າຊິໄດ້ນ້ຳ ກໍເລີຍມາສະແດງຄວາມຍິນດີນຳເນາະ. ໂດຍ. ມື້ນັ້ນເຫັນນ້ອງເພິ່ນໄປຫາບ ໂອ້ ຢູ່ໄກຊ້ຳເນາະ. ໄກ. ຢູ່ໄກຊ້ຳ ພີ່ນ້ອງເອີຍ. ໂດຍ ເພື່ອຊິມາຮອດພີ້ກໍບໍ່ທຳມະດາ. ໂດຍ ຖ້ານ້ອງໄປເອົານ້ຳກິນນະແຮງໄກ. ບໍ່? ພຸ້ນຢູ່ທາງ. ມາແລ້ວກໍແຕ່ລະມື້ກໍເຈົ້າກໍຢູ່ແຕ່ໄຮ່ແຕ່ນາແບບຊີ້ບໍ່? ໂດຍ ຢູ່ແຕ່ໄຮ່ແຕ່ນາ. ອັນດິນດອນຕອນຫຍ້ານີ້ເປັນຂອງໃຜຊະເຈົ້າ ອັນນີ້? ໂຕທີ່ນ້ອງປຸກຢູ່ນີ້ບໍ່? ໂດຍ. ເປັນດິນຂອງອ້າຍ. ອ້າຍ? ອ້າຍລູກປ້າເດ້. ອ້າຍລູກປ້າ. ໂດຍ. ແມ່ເພິ່ນນະເສຍໄດ້ 2-3 ປີແລ້ວ. ແລ້ວມາອາໄສຢູ່ນີ້? ໂດຍ. ແມ່ນ້ອງນະຂໍອາໄສນຳເພິ່ນ ເພິ່ນບອກວ່າຍໍໄດ້ ເພິ່ນນະໄປຍໍໃສ່ໂລດ. ແລ້ວເພິ່ນກໍບໍ່ໄດ້ຢູ່. ຕັ້ງເສົາໃສ່ໄດ້ເນາະ. ໂດຍ. ອໍ ກໍເຮົາທັງນ້ຳທັງໃນກໍບໍ່ເປັນຫຍັງເນາະ. ໂດຍ ບໍ່ເປັນຫຍັງ. ກໍເຮົາກໍຢູ່ນີ້ຢູ່ເນາະ. ໂດຍ. ເພິ່ນບໍ່ໄດ້ ເຈົ້າຂອງເພິ່ນຊິມາ ເດືອນ 5 ເດືອນ 5 ເພິ່ນມາ ເພິ່ນກໍລົງໄປຢູ່ດິນ. ເພິ່ນມີດິນອີກເດ້ ເພິ່ນກໍລົງໄປຢູ່ພຸ້ນ. ອໍ ຄືວ່າເວົ້າເລື່ອງປຸກເຮືອນປຸກຊານນີ້ດີລໍນີ້ເດ້ຊະເນາະ. ປຸກເຮືອນ ປຸກເຮືອນ ກໍມັນບໍ່ແມ່ນທີ່ເຮົາເນາະ. ໂດຍ ດິນຂອງ ເພິ່ນບໍ່ຂາຍໃຫ້ບໍ່? ເພິ່ນບໍ່ຂາຍ ເອື້ອຍນ້ອງເພິ່ນກໍຍັງຫຼາຍຢູ່. ອໍ. ຄັນວ່າໃຫ້ເຮົາຢູ່ຊີ້ໄດ້ເນາະ. ໄດ້ ຢູ່ແບບນີ້ໄດ້ ຢູ່ໄດ້. ວ່າແຕ່ວ່າເພິ່ນບໍ່ຂາຍເນາະ. ໂດຍ ຖ້າຂາຍຕັດເລີຍ ຕັດຂາຍເລີຍ ແຕ່ເພິ່ນບໍ່ຂາຍ. ອໍ ແຕ່ວ່າໃຫ້ຢູ່ໃຫ້ເຊົາໄດ້. ໂດຍ. ທາງນ້ຳທາງໃນກໍເຮົາ ເພາະວ່າເຮົາກໍຢູ່ນີ້ຢູ່ແລ້ວເນາະ. ໂດຍ ກໍພໍໄດ້ໃຊ້ແມ່ນບໍ່ລະ? ໂດຍ. ພໍໄດ້ໃຊ້ໄດ້ສອຍພີ່ນ້ອງເອີຍ. ໂດຍ. ບໍ່ມີນ້ຳມັນກໍພໍຢູ່ຍາກຄືວ່າແຫຼະ. ໂດຍ. ຈຳເປັນແລ້ວ ເຮົາກໍຢູ່ໄກປານໃດກໍຕ້ອງໄດ້ຫາມາເນາະ. ໂດຍ ຍາມເດືອນ 4 ນ້ອງໄປເອົາໄກພຸ້ນ ໄປເອົາຢູ່ນາ. ໃຊ້ພາບ່າວໄປເບິ່ງຢູ່ຫາໝ່ອງເຈົ້າຊິທາງນະ ໃຫ້ນ້ອງເພິ່ນພາໄປເບິ່ງກັນນະພີ່ນ້ອງເອີຍ. ໂອ້ ກົກໝາກຄໍ້ນີ້ເປັນໝາກຢູ່ບໍ່ລະ? ເປັນໝາກຢູ່. ຍາມໝາກມັນກະດົກ ນ້ອງຂຶ້ນເອົາ. ບໍ່? ມີຄົນມາຂໍ ນ້ອງກະຂຶ້ນເອົາໃຫ້ເພິ່ນ. ເປັນ ໂອ້ ຮອດຊ່ວງຍາມໃດກໍເພິ່ນເປັນນະ? ປະມານເດືອນ 4 ບໍ? ເດືອນ 4 ບໍ? ໂດຍ ເດືອນ 3 ເດືອນ 4. ອໍ ເດືອນ 3 ເດືອນ 4 ຈັ່ງເປັນ. ໂດຍ. ອໍ ຕົວໄກ່ເຈົ້າບໍ່ລ້ຽງໄວ້ນີ້? ໄກ່ແມ່ໃຫຍ່ໝໍລຳເພິ່ນ. ໂອ້ ໄກ່ແມ່ໃຫຍ່ໝໍລຳ. ມັນຢາກເຕະຄົນ. ເຈົ້າ. ໂອ້ ເພິ່ນຢາກເຕະ. ເປັນຕາຢ້ານແທ້. ໂດຍ ເພິ່ນເພິ່ງປີກຂຶ້ນໄປນີ້ ເພິ່ນຢາກເຕະ. ເພິ່ນຢາກເຕະບໍ? ໂດຍ. ໃສໝ່ອງເຈົ້າ ຢູ່ໂພນນີ້ບໍ? ນີ້ ຢູ່ໝ່ອງນີ້ເລີຍ. ຢູ່ໝ່ອງນີ້ເລີຍ. ໂດຍ. ເອົາໝ່ອງນີ້ເລີຍ. ໂດຍ ໝ່ອງໂພນນີ້ເລີຍ. ໂດຍ. ຄືໄດ້ປູກຜັກທີ່ນີ້ເລີຍເນາະ. ໂດຍ. ປູກຜັກປູກຫຍັງທີ່ນີ້ເລີຍ. ນ້ອງຊິໄປໄຖໄຮ່ນາຫັ້ນ ໄຖໄຮ່ນາປູກໝາກ ແປງໄຮ່ນາເຮົາກະຄືນ້ຳຢູ່ນີ້ເນາະ. ໂດຍ. ນ້ຳຢູ່ນີ້ແຫຼະ ເຮົາກະເຮັດສວນອ້ອມໄປເລີຍ. ໂດຍ. ອ້ອມໄຮ່ນາເລີຍ. ກະຄັກແຫຼະຊະພີ່ນ້ອງເອີຍເນາະ. ໂດຍ. ພໍໄດ້ອັນປູກຜັກປູກມີ ໂດຍ ໄວ້ຢູ່ໄວ້ກິນ ໝາກແຕງ. ໂດຍ. ແຕງ ໝາກໝູ ໝາກສາລີ. ໂດຍ. ມີແລ້ວບໍ່ໃນຜັກ? ຍັງບໍ່ມີ. ບໍ່ມີເນາະ. ໂດຍ. ຍັງບໍ່ທັນໄດ້ມີພີ່ນ້ອງເອີຍ. ໂດຍ. ແລ້ວເຮົາຈຶ່ງຄ່ອຍຫາມາບັດໃດເນາະ. ໂດຍ. ຄ່ອຍຫາມາພີ່ນ້ອງເອີຍ. ໄກ່ເຕະເຈົ້າເລີຍ. ເອົາໄປຂຸດໝ່ອງນີ້ບໍ່? ໝ່ອງນີ້ເລີຍບໍ່? ໝ່ອງນີ້ເລີຍບໍ່? ຂຸດໄວ້ຂັງຂຽດອັນນັ້ນ. ຂັງຂຽດບໍ່? ໂດຍ. ເອີຍເນາະ. ໂດຍ. ມີຫຍັງລະກິນມື້ນີ້ອີ່ຫຼ້າ? ໄຂ່ມົດແດງ ສັບປະແຍງ. ບໍ່ມີໄຂ່ແລ້ວບໍ່ມົດແດງ? ໃຫຍ່ແລ້ວບໍ່? ມີໄຂ່ແລ້ວ ມັນຍັງບໍ່ຕຶງ. ບໍ່ຕຶງປານໃດເນາະ. ໂດຍ. ວ່າຢູ່ໃກ້ປ່າໃກ້ດອນພີ່ນ້ອງເອີຍເນາະ ກະຫາຢູ່ຫາກິນກະ ໂດຍ ຄືຊິອັນນັ້ນຢູ່ເນາະ. ຫາຢູ່ແຍ່ມົດແດງ. ພໍໄດ້ຢູ່ເນາະ. ໂດຍ. ພໍໄດ້ຢູ່ ຫາຢູ່ຫາກິນກັນພີ່ນ້ອງເອີຍ. ໂດຍ. ເພາະວ່າຢູ່ຕາມທົ່ງໄຮ່ທົ່ງນາແບບຊີ້ແຫຼະນີ້ເນາະ. ໂດຍ. ເພິ່ນກະຫາກິນໄປ. ໂດຍ. ນີ້ໄກ່ເຈົ້າກໍລ້ຽງບໍ່? ລ້ຽງຄອກໄກ່ບໍ່? ນ້ອງກໍລ້ຽງຢູ່ແຫຼະ ໄກ່ຮັບລ້ຽງພ້ອມ. ອໍ ໄກ່ພໍ່ນາງນ້ອຍນີ້ແຫຼະ. ອໍ ຮັບລ້ຽງພ້ອມເນາະ. ໂດຍ. ທາງນ້ອງເພິ່ນກໍຖ້າຢູ່ພີ່ນ້ອງເອີຍ. ໂດຍ. ຟັງເບິ່ງ ຄັນວ່າບໍ່ໄດ້ມາມື້ນີ້ກໍມື້ໃໝ່ ບໍ່ເປັນຫຍັງດອກເນາະ. ໂດຍ ບໍ່ເປັນຫຍັງ. ບາງເທື່ອເພິ່ນຄາວຽກແບບ ໂດຍ ເລັ່ງດ່ວນ ຫຼືວ່າວຽກສຸກເສີນພີ່ນ້ອງເນາະ. ໂດຍ. ເພິ່ນກໍເລີຍບໍ່ໄດ້ມາກໍມີເນາະ. ອັນລົດດັ່ງນີ້ເດ້ສະລະ ລົດໃຜສະນີ້? ລົດຂອງເອື້ອຍ. ແລະນ້ອງຫາແກ່ຂົນຫຍັງກໍຂອງເພິ່ນນີ້ແຫຼະ. ຄືໄປຂົນນ້ຳມື້ວານນີ້ກະ ຂົນສອງພຸຍ ພຸຍຕົວໜຶ່ງນ້ອງຫາບເອົາ. ເຕັມແລ້ວບໍ່ນີ້? ແກ່ມາແລ້ວບໍ່ ຫຼືວ່າຍັງບໍ່? ແກ່ມາແລ້ວ. ແກ່ມາ ຕຽມໄວ້ແລ້ວ. ໂດຍ ຕຽມ ເຕັມແລ້ວນີ້ ເຕັມແລ້ວ. ໂອ້ ເຕັມແລ້ວນີ້ເນາະ. ໂດຍ. ໄປອັນຕັກເອົາຢູ່ໜອງເຮົາໄປມື້ນັ້ນບໍ່? ໂດຍ. ຕົວນີ້ກໍເຕັມແລ້ວ. ໂອ້ຍ ນະ ເພິ່ນຢາກ ໂອ້ຍ ເຕະ ຫຼາຍປີຢູ່ໄດ໋ໂຕນີ້ເນາະ. ໂດຍ ໄດ້ 2 ປີແລ້ວບໍ່ ຫຼືປີປາຍ ມັນຈົນແບບ ອັນໃຫຍ່ຄັກເລີຍ ໄກ່ງວງພີ່ນ້ອງເອີຍເນາະ. ຊີ້ນເພິ່ນນະຫຼາຍ. ນີ້ກໍເຕັມແລ້ວໂຕນີ້. ເຕັມ ໂຕນັ້ນກໍເຕັມ ຍັງເທົ່າພຸຍດຽວ. ໄປນັ່ງຢູ່ພຸ້ນແຫຼະບາດນີ້. ໂດຍ. ມາເບິ່ງໝ່ອງເພິ່ນຊິທາງນ້ຳພີ່ນ້ອງເອີຍ. ໂດຍ. ເພິ່ນໝ່ອງຢູ່ໝ່ອງນອນເນາະ. ນອນຈັກຄົນລະອີ່ຫຼ້າ ທ້ອງທີ່? ນອນສີ່ຄົນ. ສີ່ຄົນບໍ່? ຫ້າຄົນ ນ້ອງບໍ່ໄດ້ອອກມາແຕ່ບ້ານ ຫ້າຄົນ. ໂດຍ ນອນສີ່ຫ້າຄົນ. ໂດຍ. ຜູ້ສວນຜັກເພິ່ນ ອັນນັ້ນມື້ນັ້ນພີ່ນ້ອງເອີຍເນາະ. ໂດຍ. ນ້ອງຍັງບໍ່ທັນໄດ້ຫົດເພິ່ນ ຕອນແລງພຸ້ນແຫຼະຫົດ. ຮະ? ຕອນແລງພຸ້ນແຫຼະ. ຕອນແລງພຸ້ນແຫຼະເນາະ. ໂດຍ. ຄືວ່າແລ້ວ ມັນຊ່ວງນີ້ມັນແດດ ເຮົາຫົດກໍບໍ່ໄດ້ເດ້ເນາະ. ໂດຍ. ມັນຫ່ຽວ ຄັນເຮົາຫົດຊ່ວງແດດມັນຮ້ອນເດ້. ໂດຍ. ມັນຮ້ອນມັນຫຍັງມັນກໍຫ່ຽວພີ່ນ້ອງເອີຍເນາະ. ບໍ່ໄດ້ຊື້ຂະໜົມມາຕ້ອນນ້ອງບໍ່ຈ້ຳມື້ນີ້ກໍໄດ້. ໂດຍ. ບໍ່ໄດ້ຊື້ຫຍັງມາ. ໂດຍ ບໍ່ເປັນຫຍັງດອກ. ນັ່ງຢູ່ຈັບເທື່ອ. ຄືວ່າໃຜຢາກໄປຊື້ເສື້ອໃໝ່ກີ້ນີ້? ໃຜເກັບເງິນຊື້ເສື້ອໃໝ່? ຢາກໄດ້ເສື້ອ ເພິ່ນຢາກໄດ້ກະໂປງ. ເອົາ ອັນນີ້ເປັນເງິນບ່າວເອງເດີ. ໂດຍ ຂໍຂອບໃຈຫຼາຍໆ. ເອົາໄວ້ ຂໍໃຫ້ສຸຂະພາບເຈົ້າແຂງແຮງເດີ. ໂດຍ ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ໂດຍ ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ. ໂດຍ. ບໍ່ແລະມາ ມື້ໜ້າມື້ໃນພີ່ນ້ອງເອີຍເນາະ ຊິຊື້ແນວຢູ່ແນວກິນມາຕ້ອນເພິ່ນ. ໂດຍ. ຄືມື້ນີ້ກໍຊື້ຕຽງມາໃຫ້ອັນນ້ອງອີ. ໂດຍ. ຊື້ຕຽງມາໃຫ້ນ້ອງອີ ກໍເລີຍແວະມາຫຼິ້ນນຳນ້ອງກິກເພິ່ນກ່ອນວ່າຊັ້ນນະ. ໂດຍ. ເຂົ້າມາຈັກຜູ້ໃດເພິ່ນ ມື້ນີ້ພີ່ນ້ອງເອີຍເນາະ ຈັກແມ່ນມື້ໃດລະຊິເຂົ້າມາປານນີ້. ໂດຍ. ເພາະວ່າເຮົາກໍເບິດງົບອັນຊື້ເຄື່ອງມາໃຫ້ເພິ່ນແລ້ວເດ້. ໂດຍ. ມື້ໃດໄດ້ເຂົ້າມາກໍຊິພໍ້ກັນເນາະ. ໂດຍ. ໄປຊະ ມີແຕ່ບ່າວຊິຂໍຕົວກັບຊະກ່ອນເດີນ້ອງເດີ. ໂດຍ. ຢູ່ດີມີແຮງພຸ້ນແຫຼະ. ໂດຍ. ມີແຕ່ລໍຖ້າເພິ່ນໄປກ່ອນຫັ້ນແຫຼະ ເພິ່ນກໍຊິແຈ້ງດອກ ໂດຍ ວ່າເພິ່ນຊິມາຫຼືບໍ່ມາ ກໍເພິ່ນຈັ່ງຊິແຈ້ງບອກດອກເນາະ. ໂດຍ. ໂອ້ ງຽບຄັກພີ່ນ້ອງເນາະ ບັນຍາກາດ. ໂດຍ. ຢູ່ໄຮ່ທົ່ງນາເພິ່ນນີ້ກະຄັກໆ. ໄປ ບ່າວກັບກ່ອນເດີຫຼ້າເດີ. ໂດຍ ຂໍຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ເຈົ້າເມືອດີເດີ. ໂດຍ. ເດີນທາງປອດໄພ. ໂດຍ ໂດຍເນາະ. ໂດຍ. ມາເອົາໄມ້ໃຫ້ບ່າວດູ. ເອົາ ດຽວບ່າວມື້ໜ້າມື້ໃນຊິມາຢ້ຽມຫຼິ້ນນຳໃໝ່ເດີ. ໂດຍ. ຂໍຂອບໃຈຫຼາຍໆ. ໂດຍ ໂດຍ ກັບກ່ອນ ກັບປະກ່ອນບັດນີ້. ບ່າວຈິດເພິ່ນຖ້າຢູ່ພຸ້ນແຫຼະພີ່ນ້ອງເອີຍ. ບ່າວຈິດມາຫາບໍ່ກີ້ນີ້? ບ່າວຈິດ ບ່າວຈິດ ບ່າວຄຳເນາະ. ໂດຍ. ນ້ອງກໍພາເພິ່ນໄປແຍ່ມົດແດງ. ອໍ ແຍ່ມົດແດງ. ໂດຍ. ໄດ້ຢູ່ບໍ່? ໄດ້. ໄດ້ໄວຢູ່ຊັ້ນເນາະ. ໂດຍ. ເບິ່ງເນາະ ທາງບ່າວແສນກໍຈະຂໍກັບຊະກ່ອນບາດນີ້ເນາະ. ໄປເດີນ້ອງເດີ. ໂດຍ. ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ກະທາງບ່າວແສນກໍຈະຂໍກັບຊະກ່ອນພີ່ນ້ອງເອີຍ. ພຸ້ນແຫຼະ ບ່າວຈິດບ່າວຫຍັງເພິ່ນຖ້າຢູ່ພຸ້ນແຫຼະເນາະ. ດຽວເຮົາຍ່າງໄປພຸ້ນກ່ອນ ມາເບິ່ງໝ່ອງເພິ່ນຊິເຈາະນ້ຳເຈາະໃນຢູ່ບ້ານນ້ອງກິກເນາະ. ຢູ່ໝ່ອງເຊົາເພິ່ນນີ້ແຫຼະ ສວນຜັກສວນຫຍ້າເພິ່ນກໍຢູ່ນີ້ພີ່ນ້ອງເອີຍເນາະ. ກໍຖືວ່າອັນນັ້ນຢູ່. ໂຕ ຄັກໆໆ ພີ່ນ້ອງເອີຍ ເພິ່ນ ນ້ອງກິກເພິ່ນມີຂ່າວດີແລ້ວ ມື້ນີ້ກໍໄດ້ດີໃຈນຳນ້ອງເພິ່ນ. ໄປມື້ນັ້ນນະ ເຫັນເພິ່ນນັ້ນໄປຕັກນ້ຳມື້ນັ້ນກໍ ໂອ້ໂຕ ວ່າສົງສານນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ກະເລີຍມື້ນີ້ເນາະ ມີທາງຜູ້ໃຫຍ່ ທາງບ່າວລີເພິ່ນຊິເຈາະນ້ຳເຈາະໃນໃຫ້ ກໍດີໃຈນຳເພິ່ນ. ໄປຊະ ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຜິດພາດປະການໃດກໍຂໍໂທດຂໍອະໄພເນາະ. ສຳລັບມື້ນີ້ຂໍລ່ຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເນາະ ໂຊກດີປີໃໝ່ເດີພີ່ນ້ອງເດີ. ຂໍໃຫ້ທຸກທ່ານໂຊກດີມີໄຊ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຢ່າເຈັບຢ່າຈົນ ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງຮັກສາ ຢູ່ດີມີແຮງປີໃໝ່ນີ້ເນາະ. ຂໍສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປພີ່ນ້ອງເອີຍ. ສຳລັບມື້ນີ້ຂໍລາໄປກ່ອນແລ້ວເນາະ. ສະບາຍດີ ສະບາຍດີເດີ ບາຍບາຍພີ່ນ້ອງເອີຍ.